ມື້ນີ້ກະມາອັບເດດຄືເກົ່າອີກຄລິບໜຶ່ງພີ່ນ້ອງເອີຍ. ຄລິບນີ້ກະຈະເປັນການວັດເອົາສັງກະສີພີ່ນ້ອງເອີຍ, ບໍ່ຮູ້ວ່າຈັກແຜ່ນພີ່ນ້ອງເອີຍ. ຂ້າງລະຫົກແຜ່ນເນາະ. ເຈັດ ເຈັດນີ້ພໍບໍ່? ໂອ້ 13 ແຜ່ນ ພໍ 13 ແຜ່ນເນາະ. ເອີ ໄປ ເອົາ ເອົາໄລ່ຕົວນີ້ອີກ ຜ້າແຖບນີ້ຈະຄືອັນ ເອີ ຜ້າແຖບ ໄລ່ໂລດ. ອ່ະ ໂອເຄເນາະພີ່ນ້ອງເນາະ, ທາງອາເບີຍກໍໄດ້ເອົາສັງກະສີ ອາບິກອາເບີຍກໍໄດ້ເອົາສັງກະສີມາແລ້ວພີ່ນ້ອງເອີຍເນາະ. ສັງກະສີກໍຈະໄດ້ມາເປັນທີ່ຮຽບຮ້ອຍເນາະ. ລະວັງ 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 ລະວັງເດີ ຄ່ອຍໆ ຄ່ອຍໆ ເອົາ. ເອົາ ໂອເຄເນາະທຸກຄົນເນາະ, ເພິ່ນກະມຸງໄປໄດ້ຄ່ອນຂ້າງຈະເຄິ່ງໜຶ່ງແລ້ວເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກແຜ່ນເນາະ. ມາຊ່ອຍທາງອັນຊ່າງເພິ່ນໜ້ອຍໜຶ່ງ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ການປຸກຕອບກໍດຳເນີນຕໍ່ໄປເລື້ອຍໆ ພີ່ນ້ອງເອີຍ. ທາງຊ່າງກໍໄດ້ຕອກສັງກະສີເປັນແຜ່ນທີສອງຂ້າງນີ້ ພີ່ນ້ອງເອີຍ. ໂອເຄເນາະທຸກຄົນເນາະ, ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຮຸນນະຄັບ ຄືເກົ່າເນາະພີ່ນ້ອງເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ທີ່ຮັບຊົມບ່າວຫຼ້າຢູ່ເນາະ. ສະບາຍດີພໍ່ໆແມ່ໆ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍ. ເອົາ ມື້ນີ້ກະມາອັບເດດຄືເກົ່າອີກຄລິບໜຶ່ງພີ່ນ້ອງເອີຍ. ຄລິບນີ້ກະຈະເປັນການວັດເອົາສັງກະສີພີ່ນ້ອງເອີຍ, ບໍ່ຮູ້ວ່າຈັກແຜ່ນພີ່ນ້ອງເອີຍ. ຂ້າງລະຫົກແຜ່ນເນາະ. ເຈັດ ເຈັດນີ້ພໍບໍ່? ໂອ້ 13 ແຜ່ນ ພໍ 13 ແຜ່ນເນາະ. ເອີ ໄປ ເອົາ ເອົາໄລ່ຕົວນີ້ອີກ ຜ້າແຖບນີ້ຈະຄືອັນ ເອີ ຜ້າແຖບ ໄລ່ໂລດ. ຜ້າແຖບນີ້ເອົາຫົກອັນ ໜ້າຈະໄດ້ຢູ່ເນາະ. ເອີ ບໍ່ພໍກະຊື້ໃໝ່ ຊື້ໃໝ່. ເອີ ເອົາມາເບິ່ງກ່ອນເນາະພີ່ນ້ອງເນາະ. ນ້ຳມັນລົດໄຖໝົດແລ້ວໃດ໋ ພີ່ນ້ອງເອີຍ. ເອີ ນ້ຳມັນລົດໄຖຕ້ອງເພີ່ມອີກເດີ. ເອີ ໃຫ້ບ່າວພອນຈັດໃຫ້ເລີຍທາງໜ້າ. ເອົາ ພີ່ນ້ອງເອີຍ ຈະໄດ້ໃຫ້ ຊິຢູ່ລົດໄຖມາເປັນຈຸດໆ ມາຊິຕັດທາເລີຍ ມາ ມາ ທາງບ່າວພອນ ຕັດທາເລີຍນີ້. ເພິ່ນໄປຊື້ ບ່າວພອນ ມາເລີຍ. ເອີ ໄປ ຊູເພີ ເອົາ ເອົາເວີຍ. ສະບາຍດີ ສະບາຍດີ. ເອົາ ພາກັນໄປຊື້ສັງກະສີເດີ ແລ້ວກະແຜ່ນໄມ້ອັດພີ່ນ້ອງເອີຍ ຜ້າແຖບ. 8 ຟຸດເດີ 8 ຟຸດ 13 ແຜ່ນພີ່ນ້ອງເອີຍ. ໃຫ້ທາງບ່າວເບີຍໄປຊື້ ບ່າວພອນ. ເອົາ ສະບາຍດີເດີບ່າວພອນເດີ ສະບາຍດີ. ເອົາ ໄປຊື້ສັງກະສີເດີ. ເອົາ ພີ່ນ້ອງເອີຍ ແລ້ວກໍເອົາຜ້າແຖບນຳ. ເອົາ ໂອເຄເນາະ ໃຫ້ບ່າວພອນໄປຊື້ພີ່ນ້ອງເອີຍ. ບ່າວຫຼ້າກໍຈະຢູ່ນຳຊ່າງເພິ່ນເລັກໆນ້ອຍໆ ພີ່ນ້ອງເອີຍ ຖ່າຍອັບເດດໄປພີ່ນ້ອງເອີຍ. ເປັນອັນທີ່ດິນເພິ່ນພີ່ນ້ອງເອີຍ ນີ້ ລັກສະນະນີ້ແຫຼະເນາະ ບໍ່ໃຫຍ່ບໍ່ກວ້າງພີ່ນ້ອງເອີຍ ພໍດີພໍປະມານລົມເຮືອນພີ່ນ້ອງເອີຍ. ນີ້ ເນື້ອທີ່ສ່ຳນີ້ກໍຖືວ່າໂອເຄລະພີ່ນ້ອງເອີຍເນາະ. ນີ້ ທາງຊ່າງເພິ່ນກໍຊິເຮັດຕໍ່ພີ່ນ້ອງເອີຍ. ຖືວ່າຂັ້ນຕອນນີ້ກໍໜ້າຈະແລ້ວຢູ່ພີ່ນ້ອງເອີຍ. ນີ້ ເບິ່ງຊ່າງເພິ່ນເຮັດໄປເລື້ອຍໆ ພີ່ນ້ອງເອີຍ. ຖືວ່າໂຄງສ້າງກໍໜາຂຶ້ນແລ້ວພີ່ນ້ອງເອີຍ ເພິ່ນເສີມໄມ້ເນາະ. FC ເພິ່ນວ່າຢ້ານມັນບໍ່ແໜ້ນ ແໜ້ນຢູ່ບໍ່ຊ່າງ? ຮະ ແໜ້ນເນາະ. ແຕ່ກີ້ມັນມີອັນນັ້ນ ເຮົາບໍ່ໄດ້ເສີມໄມ້ເນາະ ບາດນີ້ເຮົາເສີມໃສ່ມັນກໍແໜ້ນແລ້ວບາດນີ້ເນາະ. ເສີມໄມ້ໃຫຍ່ເຂົ້າໄປພີ່ນ້ອງເອີຍ ກໍພໍດີແໜ້ນເລີຍບາດນີ້. ກະວ່າອັນກາຣັນຕີໃຫ້ເບິ່ງດູ ຊິຢູ່ໄດ້ຈັກປີ ແບບນີ້ 3 ປີ 4 ປີ 4 ປີເນາະ. 5 ປີພໍດີເຊເນາະ. ບໍ່ ໄດ້ 5 ປີກໍໄດ້ ນະ. ຄັນບໍ່ຕີງບໍ່ຍ່າງເດ້. ຄັນມັນຕີງ ໂອ້ຍ ເອົາຜູ້ສາວໄປນອນນຳ ໂອ້ຍ ກໍເຊແລ້ວ. ວ້າດ ພີ່ນ້ອງ ຊ່າງກໍແຮງເວົ້າຄັກພີ່ນ້ອງເອີຍ. ບໍ່ໃຫ້ມາເລະແຍ່ອ່ອນໃຫ້ແທ້. ໝາຍຄວາມວ່າເພິ່ນວ່າ ຄຳ ອັນແມ່ນວ່າຊ່າງອະທິບາຍໃຫ້ຟັງໃໝ່ດູກີ້ນີ້ຫັ້ນນະ. ຄຳບໍ່ໂຍກແຮງເນາະ. ຄຳບໍ່ໂຍກກໍບໍ່ເພເລີຍແມ່ນບໍ່? ຄຳບໍ່ໂຍກກໍບໍ່ເພ ເພິ່ນວ່າ ຊ່າງເພິ່ນວ່າ. ມັນກໍຈະເປັນໄມ້ເນື້ອແຂງ ເພິ່ນເອົາມາເຮັດກັນ ຖືວ່າໂອເຄຢູ່. ອັນນີ້ກໍຊາວບ້ານພີ່ນ້ອງເອີຍ ຈັກເພິ່ນເວົ້າອີຫຍັງກັນພີ່ນ້ອງເອີຍ. ມາເລາະເບິ່ງທາງນັ້ນກັນ ໄດ້ຫຍັງເນາະນະຮະ? ຂີ້ຊີ້ບໍ່? ຈັກຈັ່ນ. ໂອ້ ໃສ່ມາເບິ່ງດູຈັກຈັ່ນນະ ຖົງແນວໃດນະ? ຕິດນະ ຫຼືໃດ ຈັກຈັ່ນຕິດເອົາບໍ່ນີ້? ຮະ ເບິ່ງ ຂໍເບິ່ງແດ່ ໃຊ້ກາວຫຍັງຕິດອັນນີ້ ຖາມກ່ອນ. ຢາງ ຢາງໄມ້ບໍ່? ຖົງແນວໃດຂາຍນີ້? 35,000. 35,000. ມີຈັກກະຈັ່ນມາຂາຍຫວາ ຊ່າງກະຢາກກິນ ຢາກກິນຈັກກະຈັ່ນກັນຫວາ. ຕັ້ງປັກເອງນະ. ໄດ້ ໃຫ້ເພິ່ນຖາມ ຢາກໄປເອົາຕັ້ງຢ່າງອື່ນມາ ອັນນີ້ຈັກຂີດອັນນີ້? 100 ໂຕນຳ. 100 ໂຕ 35,000. 30 ເດ້. ຂາຍ 30,000. 30 ຫຼື 35? ຄັນຢາກໄດ້ ເອົາ ພີ່ນ້ອງ ດຽວຊິລອງຊື້ເບິ່ງເດີ ຊິລອງເອົາຊື້ຖົງໜຶ່ງກ່ອນ ຊື້ ວັດໃຫ້ 50 ໄປ. 60 70. ສູດໄປ ຄັນມີຖືບາດຖົງຫຼື 60 ມັນ 60 ຫັ້ນ ເອົາໂລດ. 60 ເນາະ. ໝົດສອງຖົງ ຊື້ໝົດກໍ 60 ຊື້ຖົງດຽວ 35. ພີ່ນ້ອງເອີຍ ເອົາຊື້ເພິ່ນເນາະ 60 ເດີ. ເອົາ ຂໍຂອບໃຈຫຼາຍ ດຽວຈັກກະຈັ່ນ ດຽວໄປຊື້ໃຫ້ຊ່າງກິນພຸ້ນນະ ຢາກນະ ຮ້ອງມາແຕ່ເທິງທາງກໍໄດ້. ເຂົາກິນແບບຊີ້ເນາະ. ຢາກແຮງບໍ່? ຮະ ຢາກກິນເລີຍເນາະ. ເອົາ ຢາກກະຈັດໄປພີ່ນ້ອງເອີຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ບາດນີ້ເນາະ. ຫຼັງຈາກເຮັດເຮືອນແລ້ວພຸ້ນແຫຼະ ຈະຊິໃຫ້ເພິ່ນກິນ ໃຫ້ມັນແລ້ວໄວໆໄດ້ມື້ນີ້ໄດ໋. ເອົ້າ ພີ່ນ້ອງ ຕົກພື້ນຊ້ຳ ຮ້ອງຍົວໆຢູ່ພີ່ນ້ອງເອີຍ. ແລ້ວກໍຊິຫ້ອຍ ໄວ້ເບິ່ງກ່ອນເນາະ. ເຮັດກໍໄວຢູ່ ເພາະມັນຕ້ອງໃຊ້ເວລາແບບວ່າ ໃນການຫຼັງຄາແຫຼະ ມັນຍາກໆແຫຼະ ມັນກໍເຮັດແຕ່ເຊົ້າແລ້ວຈົນທ່ຽງ ຈົນບ່າຍ 1 ນະພີ່ນ້ອງ ຕອນນີ້ ເຫັນບໍ່? ເຮັດໃຫ້ມັນແໜ້ນເດີ FC ເພິ່ນເນັ້ນເຂົ້າມາວ່າ ເຖົ້າໄມ້ຈິ້ມແຂ້ວນີ້ ເພິ່ນວ່າ ບໍ່ໄດ້ໄດ໋ ເດີຊ່າງ ເຫັນບໍ່? ຕອກຂັດໃຫ້ມັນແໜ້ນໆ FC ວ່າ ໂອ້ຍ ນ້ອຍແທ້ ເຖົ້າໄມ້ຈິ້ມແຂ້ວນີ້ວ່າ ສ່ຳເລົ້າໄກ່ນີ້ວ່າ ບາງຄົນກໍຕິ ໂອ້ຍ ສ່ຳເລົ້າໄກ່ຄືວ່າຖືກ ຄືວ່າແພງແທ້ ເພິ່ນວ່າ. ໄມ້ກໍຫາເອງ ຊ່າງວ່າ ພີ່ນ້ອງເອີຍ ໄມ້ກໍໄປຕັດເອງ ໄມ້ກໍໄປຕັດເອງ ນັ້ນໃຫ້ FC ໄປຕັດໄປເຮັດ ໄປຊື້ໄມ້ໃຫ້ມາ FC ໄປຊື້ໄມ້ໃຫ້ແມ່ ເພິ່ນວ່າ ໄມ້ຊື້ໝົດເນາະ ໄມ້ກໍໄປຕັດເອົາເອງ ເສົາກໍໄປຕັດເອົາເອງ ໄມ້ກໍໄປຕັດເອົາເອງ ເສົາກໍໄປຕັດເອົາເອງ ຍັງວ່ານ້ອຍ ຍັງວ່າລາຄາ ອັນ ຍັງໃຫ້ລົດຢູ່ບໍ່? ເອີ ເອົາ ພີ່ນ້ອງເອີຍ ລາຄາກໍຍັງວ່າລົດ ໂອ້ໂຫ ຄັນລະເອົາເມືອແຕ່ຄອກໃຫ້ໝົດ ມານັບເດີໄລ່ນີ້ ຍັງບໍ່ໄຫວ FC ເຈົ້າ ຄັນໄມ້ຍາວນີ້ ເອົາ ຈັ່ງໃດກໍເຮັດໃຫ້ມັນແໜ້ນໆເດີ ພີ່ນ້ອງເນາະ ຊິໃຫ້ເພິ່ນເຮັດໃຫ້ແໜ້ນໆນະ ກັນໂຍກ ກັນໂຍກເນາະ ເຜື່ອເວີຍແບບ ເຜື່ອເວີຍແບບວ່າ ເອົາຜູ້ສາວມານອນນັ້ນນີ້ ໂຍກມັນອັນນັ້ນໃດ ມັນໄຂວ້ເດ້. ເອົາ ພີ່ນ້ອງເອີຍ ເວົ້າຫຍອກເວົ້າຫົວ ທາງຊ່າງເພິ່ນ ຊ່າງເປັນຄົນຕະຫຼົກ ພີ່ນ້ອງເອີຍ ໃຫ້ມາຢູ່ ເອົາເວີຍ ພາຜູ້ສາວນອນແລ້ວກໍໂຍກ ໂຍກອີກ ໃຫ້ເພິ່ນຕິດໃຈນະ ພີ່ນ້ອງເອີຍ ບາງຄົນກໍວ່າ ໂອ້ຍ ສ່ຳເລົ້າໄກ່ ເພິ່ນວ່າ. ຂອບຄຸນທີ່ຕິຊົມເນາະພີ່ນ້ອງ ຫຼືວ່າຂອບໃຈທີ່ຕິຊົມເນາະ. ແຕ່ວ່າຢາກໃຫ້ໃຫຍ່ກໍ ໂອ້ຍ ສະໜັບສະໜູນເດີ FC ເອີຍ ຝາກເງິນມາເຮັດອັນຊ່ອຍນ້ອງເພິ່ນເດີ ເອົາບຸນເອົາທານເອົາເນາະ. ເພາະວ່າຕອນນີ້ງົບຂອງເຮົາກໍບໍ່ຫຼາຍພີ່ນ້ອງເອີຍ ເຮົາເຮັດສ່ຳທີ່ງົບເຮົາມີເດີເນາະ. ບໍ່ໃຫ້ ເອົາ ບໍ່ໃຫ້ຮ້າຍ ບໍ່ໃຫ້ຄຽດກັນເນາະພີ່ນ້ອງເນາະ. ກໍຖືວ່າຖ້າຢາກຈະໃຫ້ດີກວ່ານີ້ ເຮົາກໍຕ້ອງມີງົບປະມານນະພີ່ນ້ອງເນາະ. ມັນກະເຮັດຕາມງົບທີ່ເຮົາມີພີ່ນ້ອງເອີຍ. ເຮົາກະຢາກໄດ້ໃຫ້ມັນດີໃຫ້ມັນງາມຢູ່ດອກພີ່ນ້ອງ ແຕ່ວ່າປັດໄຈສຳຄັນທີ່ສຸດເນາະ ບໍ່ຫຼ້າກໍເລັ່ງຄືກັນພີ່ນ້ອງເອີຍ. ຢາກຈະໃຫ້ນ້ອງເພິ່ນຢູ່ ອັນ ເປັນຕົວເປັນຕົນຂອງເພິ່ນພີ່ນ້ອງເອີຍ ຢູ່ ມີບ່ອນຢູ່ອາໄສທີ່ດີຄືກັນເນາະ. ແຕ່ທາງເຮົາກະບໍ່ສາມາດຈະ ອັນ ເລືອກໄດ້ ເພາະວ່າປັດໄຈຫຼັກກໍບໍ່ຄ່ອຍມີປານໃດພີ່ນ້ອງເອີຍເນາະ. ກໍໄດ້ແຕ່ໄຫວ້ວອນສັງຄົມເນາະພີ່ນ້ອງເອີຍ ໃຜຢາກຊ່ວຍເພີ່ມເຕີມອີກເນາະ ກໍຍິນດີເປັນສະພານບຸນໃຫ້ຄືເກົ່າແຫຼະພີ່ນ້ອງເອີຍ. ຍັງຂາດເຫຼືອຫຼາຍຢ່າງພີ່ນ້ອງເອີຍ. ໃຜຢາກເພີ່ມເຕີມຫຍັງກໍທັກທາຍເຂົ້າມາພີ່ນ້ອງເອີຍ ພໍໄດ້ຊ່ວຍກັນຄົນລະໄມ້ລະມືພີ່ນ້ອງເອີຍ. ຮະ ເອົາກະລັບແມັດອີກ ຊ່າງກໍໃຊ້ມືກ້ອງ. ຊ່າງຂຶ້ນທາງ ຈະຕ້ອງອັນນະ ເອົາບໍ່ເລື່ອຍ ເອົາບໍ່ເລື່ອຍ ເລື່ອຍກໍເອົາ ເລື່ອຍກໍເອົາອີກ. ເອົາ ພີ່ນ້ອງເອີຍ ເອົາໃຫ້ເພິ່ນຄົບເລີຍ ໃສ່ນັ້ນ FC ແລ້ວ ໃສ່ FC ເພິ່ນວ່າ. ເອົານີ້ ລູກນ້ອງກໍໄປໝົດແລ້ວ ເອົາເດີແມັດເດີ. ນີ້ພີ່ນ້ອງເອີຍ ໃກ້ຊິສຳເລັດແລ້ວລະພີ່ນ້ອງເອີຍ. ຕອນນີ້ໄປສັ່ງສັງກະສີມາແລ້ວເນາະ. ມີແຕ່ວັດແລ້ວກໍອັນນັ້ນເລີຍ ເຮັດໃຫ້ມັນສຳເລັດເດີ. ຊິໄດ້ເງິນຢູ່ດອກບາດນີ້ເນາະ. ມູນຄ່າມັນເທົ່າໃດ? ສອງເສົາໜ້ານີ້ຕັ້ງໃຫ້ທາງໜ້າເດີ. ນີ້ໆ ເອົາ ພີ່ນ້ອງເອີຍ ນີ້ ດຽວຊິເອົາທາງຂ້າງມາສ້າງ ສອງເສົານີ້ອອກມາຂ້າງພຸ້ນເນາະ. ນີ້ໆ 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 ນີ້ສອງເສົາໂຕນີ້ນະ ມາຕັ້ງນີ້ ຂ້າງໆນີ້ ຊິເອົາແຕ່ຜ້າບັດມຸງປະມານນີ້ດອກເນາະ. ເອົາ ພີ່ນ້ອງເອີຍ ເອົາຢູ່ຊົ່ວຄາວໄປກ່ອນເນາະ ພີ່ນ້ອງເອີຍ ສົງສາມ ອັນ ມີ ພີ່ນ້ອງເອີຍ ແຕ່ຕ້ອງລໍໃຫ້ມັນມີກ່ອນ ພີ່ນ້ອງເອີຍ ເນາະ. ເຮົາກໍກຳນົດບໍ່ໄດ້ວ່າຊິມີມື້ໃດ ວ່າຊິມີອີ່ຫຍັງແດ່ເນາະ ເພາະເຮົາບໍ່ຮູ້ອະນາຄົດ ພີ່ນ້ອງເອີຍ. ຈັ່ງໃດກໍຈັກຊິວ່າຈັ່ງໃດ ພີ່ນ້ອງເອີຍ ເນາະ ສູ້ໄປດ້ວຍກັນນະ ຟັງເບິ່ງ ລໍວ່າເພິ່ນຊິໄດ້ອີ່ຫຍັງແດ່ ໄປເລື້ອຍໆ ພີ່ນ້ອງເອີຍ. ທຸກສິ່ງທຸກຢ່າງມັນບໍ່ໄດ້ໄດ້ມາງ່າຍໆເນາະ ພີ່ນ້ອງເນາະ ມັນຕ້ອງໃຊ້ເວລາ. ເພາະວ່າອີກຢ່າງໜຶ່ງເນາະ ຊິໃຫ້ນ້ອງເພິ່ນໄດ້ຢູ່ອາໄສກ່ອນຊົ່ວຄາວເນາະ. ຖ້າເປັນໄປໄດ້ກະແຮງຢາກໄດ້ເຮືອນຫຼັງໃຫຍ່ໆໃຫ້ເພິ່ນ ພີ່ນ້ອງເອີຍ ແຕ່ວ່າທາງງົບປະມານເຮົາມີສ່ຳນີ້ ເຮົາເຮັດສ່ຳນີ້ໄປກ່ອນເນາະ. ນີ້ພີ່ນ້ອງ ຊ່າງເພິ່ນກໍຊິໄດ້ລົງມືເລື່ອຍ ວັດຕັດສັງກະສີໃສ່ເລີຍ ພີ່ນ້ອງເອີຍ ຄືວ່າໄດ້ມຸງ. ຖ້າເກີດວ່າ ອັນລົມພາຍຸມານີ້ ເອົາໃຫ້ມັນຢູ່ເດີຊ່າງເດີ ໄປກ່ອນບໍ່ທັນໄດ້ນອນນີ້ ຈິບຫາຍເດ້ນີ້ເນາະ. ວ່າເດີ ລົມແຮງ ເຫັນວ່າອັນນັ້ນ ລົມຢູ່ໄທນີ້ ເຫັນບໍ່? ເອີ ບໍ່ເວົ້າດອກອັນນັ້ນ ນີ້ກໍຢ້ານພາຍຸເອົາໄປຄືກັນ ອັນນັ້ນມັນແຜ່ນດິນໄຫວເດ້. ເອົາ ບາດນີ້ວ່າພາຍຸລະດູຮ້ອນເດ້ບາດນີ້ ເອົາ ນີ້ຈັງຫວະ ເອີ ບໍ່ໄປເນາະ. ເຫັນມັນດີເດ້ ແບບ FC ຮ້າຍຫົວນີ້ ຕິມາຫຼາຍຢູ່ນີ້. ເຮັດໃໝ່ອີກ ເອີ ເຫັນໃຈລະລາເນາະ. ຜູ້ໃຫຍ່ເພິ່ນຕິມາຫຼາຍເດ້ນີ້ວ່າ ຊ່າງ ໂອ້ຍ ໃຊ້ໄມ້ນ້ອຍແທ້ວ່າ. ພີ່ນ້ອງເອີຍ ກາລັນຕີໄດ້ບໍ່ນີ້ວ່າມັນຊິຢູ່? ກາລັນຕີຢູ່ບໍ່? ຍົກໂປ້ແມ່ ເຂົາກາລັນຕີ. ກາລັນຕີ ມັນລົ້ມກໍເຮັດໃໝ່ອີກ ບໍ່ເສຍເງິນ. ເອີ ເຮັດໃຫ້ຟຣີອີກບໍ່? ເອີ ຟຣີໆໂລດ. ໂອ້ ເຂົາມັນລົ້ມຫັ້ນໃດ. ເອົາ ພີ່ນ້ອງເບິ່ງນຳກັນເນາະ ເພິ່ນວ່າຊິເຮັດໃຫ້ໃໝ່ອີກ ຖ້າວ່າພາຍຸເອົາໄປນັ້ນນະ ກາລັນຕີໄດ້ເລີຍ. ຢ້ານພາຍຸເອົາໄປ ໄປເສີມຕະປູໃຫຍ່ເລີຍ ພີ່ນ້ອງເອີຍ ຜູ້ ເອີ ມັນຕ້ອງຮັບປະກັນໃດ ເຫັນວ່າກະເນາະ. ເອີ ນີ້ເນາະ ພີ່ນ້ອງເນາະ ທາງຊ່າງເພິ່ນກໍ ອັນ ເລັ່ງຂະໜາດວ່າຢາກໃຫ້ມັນແລ້ວໄວ ຢາກໃຫ້ເອົາເວີຍໄດ້ນອນມື້ແລງນີ້ ພີ່ນ້ອງເອີຍ ເພິ່ນວ່າ. ອ່ະ ຜູ້ເສີມຕະປູເຂົ້າໄປອີກ. ເອີ ກັນໂຍກວ່າ ອັນທີ່ວ່າຕອກເສີມນີ້ໃດ. ຖ້າມີສອງຄົນນີ້ ມັນໂຍກຂະໜາດເລີຍເນາະ. ເອົາ ພີ່ນ້ອງເອີຍ ນີ້ ຈັ່ງໃດກໍລໍລຸ້ນລໍເຊຍກັນຕໍ່ໄປ ພີ່ນ້ອງເອີຍ. ຕອນນີ້ກຳລັງສັງກະສີຊິມາ ພີ່ນ້ອງເອີຍ. ເສີມເຂົ້າໄປເລື້ອຍໆ ຕະປູເບິດ 3 ກິໂລແລ້ວ ຕະປູ ບໍ່ໃຫ້ແໜ້ນກໍຢ່າ ບໍ່ວ່າກັນເດີ ພີ່ນ້ອງເອີຍ ຄຳວ່າຕະປູເບິດ 3 ກິໂລແລ້ວ. ເອີ ປູນ ທຳຊິແໜ້ນນີ້ ອັນຊ່າງຈົນຍົກໂປ້ເຮີ້ຍ. ໄມ້ໝົດ ເນາະ ພີ່ນ້ອງເອີຍ. ຈັ່ງໃດກໍຢ່າ ພີ່ນ້ອງເອີຍ ໄດ້ຢູ່ແນ່ນອນ ຊ່າງເພິ່ນບອກກາລັນຕີເລີຍ. ຕ້ອງຢ້ານນະ. ເອີ ໄດ້ຢູ່ແນ່ນອນເນາະ ແນ່ນເນາະ. ແໜ້ນກໍແໜ້ນ ພີ່ນ້ອງເອີຍ. ຖືວ່າໂຄງຫຼັງຄານີ້ຄືຊິບໍ່ຕິດເລີຍ ພີ່ນ້ອງເອີຍ. ເພິ່ນແຊມໃສ່ບັກຫຼາຍນະ ເບິ່ງດູ ຖືວ່າບໍ່ແມ່ນກະຕ໊ອບທຳມະດາເດ້ ແບບກະຕ໊ອບຖືວ່າສຸດຍອດແຮງເລີຍເດ້. ຄັນແມ່ນວ່າທຽບໃສ່ເຂດອັນທາງເຊໂປນນີ້ ໂຕນີ້ຊິດີກວ່າໃດ໋ ພີ່ນ້ອງ. ຊາທີ່ບໍ່ລະມາເຫັນຢູ່ແຖວເຂດອັນເມືອງເຊໂປນເນາະ ທາງນະ ຊິເພິ່ນຢູ່ກັນໜັກກວ່ານີ້ອີກ ພີ່ນ້ອງເອີຍ. ຟາກໍບໍ່ມີ ສັງກະສີກໍລຸກກະປຸງກະປົງ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ຄົນເຮົາມັນເລືອກເກີດບໍ່ໄດ້ເນາະ ທຸກສິ່ງທຸກຢ່າງມັນກໍຂຶ້ນກັບບຸນວາສະໜາ ພີ່ນ້ອງ. ແຕ່ວ່າຊ່າງເພິ່ນຢ້ານລົມເຂົ້າໄປ ເພິ່ນວ່າ ຕອກເສີມເຂົ້າໄປ ຢ້ານມັນໂຍກແຮງນະ ນຳເຂົ້າໄປເລີຍບາດນີ້. ຢ້ານເຮັດໃໝ່ອີກ ຢ້ານໄດ້ເຮັດໃໝ່ນະ ເພາະວ່າເພິ່ນໄດ້ຮັບປາກເດ້ວ່າຊິເຮັດໃໝ່ ເພິ່ນວ່າ ເຂົາເອົາໄປນີ້ ເພິ່ນຢ້ານບາດນີ້ ຕະປູນຳໃສ່ ນຳໃສ່ເລີຍ. ຮັບປະກັນ. ເອີ ຫຼັງຄາກໍເຮັດມັນແໜ້ນໆເດີ ຫຼັງຄາເດີ. ເອີ ເອົ້າ ກໍຖືວ່າໃຫຍ່ພໍສົມຄວນພີ່ນ້ອງເອີຍ. ອັນ ເອົາໄວ້ ອັນທີ່ວ່າມັນ ອັນຄວາມຍາວມັນເທົ່າໃດນະ 2 ແມັດ ອັນ 2 ແມັດ 7 ກວ້າງ 2 ແມັດ 7 ອໍ 3 ແມັດ 3 ແມັດ 2 ແມັດ 2 ແມັດ 70 ກັບອັນ 3 ແມັດພີ່ນ້ອງ. 3 ແມັດ ຖືວ່າໃຫຍ່ພໍສົມຄວນເນາະ. ສົມຄວນ ສຳເລົ້າເຂົ້າກໍແມ່ນ ເອົາໄວ້ 2 ແມັດ ນ້ອຍ ອັນນີ້ໄວ້ເຂົ້າໄດ້ເປັນໂຕນສອງໂຕນພຸ້ນເນາະ. ພີ່ນ້ອງເອີຍ ຖືວ່າໃຫຍ່ພີ່ນ້ອງເອີຍ. ສ່ຳນີ້ກະ ໂອ້ຍ ນອນຄົນດຽວພີ່ນ້ອງເອີຍ ນອນ ຢ້ານແຕ່ຂີ້ຄ້ານນອນພີ່ນ້ອງເອີຍເນາະ. ນີ້ກໍຖືວ່າໃກ້ຊິສຳເລັດພີ່ນ້ອງເອີຍ ມີແຕ່ຂັ້ນຕອນສຸດທ້າຍກໍຕອກສັງກະສີໃສ່ແລ້ວແອ້ມ ອັນຝາແຖບເຂົ້າໄປກໍຖືວ່າຈົບເນາະ. ເຮັດປະຕູໃຫ້ເພິ່ນໜ້ອຍໜຶ່ງພີ່ນ້ອງເອີຍ ປິດເປີດເນາະ. ຮະ ເອົາ ພີ່ນ້ອງເອີຍ ເກືອບໄມ້ຫຼົ່ນລົງມາທັບຫົວ ເກືອບມືກ້ອງອັນສະຫຼົບ. ອາກາດພີ່ນ້ອງເອີຍ ດຽວຮ້ອນດຽວໜາວ ມັນຄືຫຍັງກັນແທ້ ມັນໂລກປ່ຽນແປງແຮງເລີຍພີ່ນ້ອງເອີຍ. ປາດໂທ້ ຢ່າດັງນະ. ໂຄງສ້າງນີ້ກໍແບບໃຊ້ໄມ້ທຳມະຊາດເລີຍພີ່ນ້ອງເອີຍ. ຖ້າເຮົາໄປໃຊ້ອັນໄມ້ເສັ້ນໄມ້ຫຍັງນີ້ ອັນງົບປະມານມັນກໍຊິບານປາຍເຂົ້າໄປອີກເລີຍພີ່ນ້ອງເອີຍ. ຄິດເອົາແບບໜ້າ 15 ນີ້ມັນຖືກໂຕລະ 700 ບາດພີ່ນ້ອງເອີຍ. ໜ້າ 15 ນະ 4 ແມັດ ເກືອບ 3 ແມັດນີ້ ຖືກໂຕລະ 700 ບາດນະ. ແຕ່ເຮົາໃຊ້ໄມ້ທຳມະຊາດນີ້ ມັນກໍສ່ຳງົບເຮົາມີເນາະພີ່ນ້ອງ. ເຮົາເຮັດໄດ້ສ່ຳນີ້ກໍຖືວ່າເອົາໄມ້ຈາກທຳມະຊາດເອົາມາເຮັດໄປຊີ້ເລີຍພີ່ນ້ອງເອີຍ ບໍ່ເປັນຫຍັງ ກໍຖືວ່າໂອເຄເນາະ. ໃນການເຮັດໂຕນີ້ກໍສ່ຳງົບພໍດີເລີຍເນາະ ໄລ່ໃສ່ກັບງົບປະມານກໍພໍດີເລີຍເນາະພີ່ນ້ອງເນາະ. ຖືວ່າເຮັດຊົ່ວຄາວໄປກ່ອນເນາະ. ນີ້ພີ່ນ້ອງເອີຍ ເອົາ ໂອເຄເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ລໍຊົມຕອນເພິ່ນມຸງຫຼັງຄາ ແລ້ວກໍແອ້ມເລີຍພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ທາງອາເບີຍກໍໄດ້ເອົາສັງກະສີ ອາບິກອາເບີຍກໍໄດ້ເອົາສັງກະສີມາແລ້ວພີ່ນ້ອງເອີຍເນາະ. ນີ້ ສັງກະສີກໍຈະໄດ້ມາເປັນທີ່ຮຽບຮ້ອຍເນາະ. ລະວັງ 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 ລະວັງເດີ ຄ່ອຍໆ ຄ່ອຍໆ ເອົາ ສັງກະສີແລະຝາແຖບເຂົ້າມາແລ້ວພີ່ນ້ອງ. ນີ້ ເບຣກ ເອົາ ສັງກະສີໜ້ອຍ. ພໍ ເອົາ ກະຊິເລີ່ມມຸງກັນເລີຍເນາະພີ່ນ້ອງ. ນີ້ ກະຕອບຫຼັງແລກຂອງເພິ່ນພີ່ນ້ອງເອີຍ ກະຊິອອກມາປະມານນີ້ເນາະ. ດຽວເຮົາຊິມາສອບຖາມເພິ່ນ ເປັນຈັ່ງໃດ ເຫັນໂຄງຮ່າງອະເບີຍ? ດີໃຈ ດີໃຈເນາະ. ເອົາ ພີ່ນ້ອງເອີຍ ໄດ້ສອບຖາມເພິ່ນ ດີໃຈ ດີໃຈ ຢາກໄດ້ເມຍລະ. ເອົາ ສະບາຍດີກ່ອນ. ເອົາ ສະບາຍດີ. ໂຄງຮ່າງໃກ້ຊິເສັດແລ້ວເນາະ ເປັນບ້ານຫຼັງແລກໃນຊີວິດເນາະ ປ້າພອນ. ແມ່ນບໍ່? ໂດຍ. ກະຕ໊ອບຫຼັງແລກໃນຊີວິດເລີຍທີ່ວ່າເປັນຮູບຮ່າງທີ່ແບບອອກມາດູດີໜ້ອຍໜຶ່ງເນາະ. ມ່ນບໍ່? ພີ່ນ້ອງເອີຍ ກໍຄືເຫັນແຫຼະ ສະພາບເຮືອນເກົ່າເພິ່ນແຕ່ກີ້ເນາະ ແບບວ່າຕັ້ງແຕ່ພໍ່ແຕ່ແມ່ ກໍບໍ່ມີອີ່ຫຍັງເນາະ ກະສຳລັບເພິ່ນຊ່ຳນີ້ກໍຖືວ່າ ໂຫ ຫຼູຫຼາໄດ້ເນາະ ເນາະ ກະແຕ່ກີ້ກະຫາສັງກະສີກໍຈົນຊິບໍ່ມີພຸ້ນແຫຼະ ເຮືອນຫຼັງເກົ່າເຈົ້າແຕ່ກີ້ເນາະ ໂດຍ ແຕ່ສະໄໝອັນພໍ່ເຈົ້າບໍ່ທັນອັນໄດ້ໄປເນາະ ແມ່ນ ແຕ່ຕອນນີ້ຄືວ່າໂອເຄບໍ່? ເຫັນສັງກະສີເຫັນຫຍັງເນາະ ມີອັນເປັນຮູບເປັນຮ່າງ ພີ່ນ້ອງເອີຍ ສົງໄສຫຍັງອັນ ສົງໄສສ້າງຫຍັງຄືມາແນມຄັກແທ້ວະເວີຍ ຮະ ແນມເບິ່ງ ຄັກບໍ່? ເອົາເລີຍ ເອົາ ພີ່ນ້ອງຜູ້ ຫຼັງຄາ ເປັນໄດບາດນີ້ ຍື່ນຂຶ້ນໄປເລີຍບໍ່ ຫຼືແນວໃດ? ໃຊ້ຕະປູສັງກະສີເດ້ ຕະປູສັງກະສີບໍ່ໄດ້ຊິ ບັນຍາກາດມື້ນີ້ກໍເປັນໃຈແຮງພີ່ນ້ອງເອີຍ ບໍ່ຮ້ອນ ມື້ວານນີ້ອາກາດຮ້ອນແຮງເລີຍພີ່ນ້ອງເອີຍ ມື້ນີ້ອາກາດໜາວ ໜາວຄັກແນ່ພີ່ນ້ອງເອີຍ ມື້ນີ້ ນີ້ ເອົາ ພີ່ນ້ອງເອີຍ ຄັກ ສີ່ແຜ່ນ ຫ້າແຜ່ນເນາະພີ່ນ້ອງເນາະ ອັນທາງຜ້າແຖບ ນີ້ພີ່ນ້ອງ ເຮັດເຊັນບໍ່? ເພີ່ມອີກ ອໍ ເພີ່ມເຂົ້າໄປອີກນະ ເພີ່ມຕົງເຂົ້າໄປອີກ ເຮັດໃຫ້ມັນນັ້ນເລີຍ ແຕ່ວ່າໂຄງຫຼັງຄາເສັດຮຽບຮ້ອຍເນາະພີ່ນ້ອງເນາະ ມີແຕ່ແອ້ມ ມີແຕ່ມຸງຢ່າງດຽວເນາະ ແຕ່ວ່າຕົງເພິ່ນຊິເສີມອີກໜ້ອຍໜຶ່ງເນາະ ຮັບປະກັນລະ 5 ປີແລ້ວ ຮັບປະກັນ 5 ປີແລ້ວເນາະ ແມ່ນ ກ້າຍົກໂປ້ເລີຍແມ່ນບໍ່? ກ້າຍົກໂປ້ ແຕ່ບໍ່ຮອດ 5 ປີເຮັດໃໝ່ອີກ ສະແຕມບໍ່ໄດ້ ສະແຕມນີ້ກ້າຍົກໂປ້ເລີຍພີ່ນ້ອງ. ເອົາໄມ້ເລື່ອຍ ເອົາໄມ້ເລື່ອຍ ໄມ້ຊີ້ແປດ ຊ່າງວ່າຮັບປະກັນ 5 ປີເລີຍລອບນີ້ເພິ່ນວ່າເນາະ ກາຣັນຕີໄດ້ເລີຍເນາະ. ມັນເຮັດເຮືອນນີ້ ເອົາເມຍລະບໍ່ນີ້? ຫື? ຢາກໄດ້ເມຍອີກ ເຮັດເຮືອນແລ້ວຢາກໄດ້ເມຍ ຢາກໄດ້ເມຍລະ. ຜູ້ໃດນະ ອາເບີຍນີ້ບໍ່? ອາເບີຍ ໂອ້ ຢາກໄດ້ເມຍລະ ຜູ້ດຽວບໍ່ໄດ້. ເຈົ້າຂອງເຮືອນບໍ່ທັນໄດ້ເວົ້າຫຍັງເລີຍເພິ່ນວ່າ ຊ່າງເວົ້າກ່ອນເນາະ ຊ່າງແຊວຊື່ພີ່ນ້ອງເອີຍ ຕົກໃຈ ຫຼືວ່າຊິເອົາເມຍອີ່ຫຼີບໍ່ເຈົ້າວ່າ? ເອົາ ສົງໄສ ໜຶ່ງຫັ້ນໄປທາງອື່ນ ບໍ່ລົມ ບໍ່ລົມ ລົມ ເຈົ້າເອົາເມຍຂ້ອຍຊິເຮັດໃຫ້ໄປ. ເອົາ ກະເປັນຜູ້ໃຫຍ່ ຫຍອກເດັກພີ່ນ້ອງເອີຍ. ເອົາ ຄືວ່າຊີ້ເນາະ ອັນບູຮານເພິ່ນເວົ້າວ່າຊີ້ເດີ ເພິ່ນວ່າບວດກ່ອນຈັ່ງບຽດ ເພິ່ນວ່າເນາະ. ເອົາ ໄປບວດກ່ອນພີ່ນ້ອງເອີຍ ຈັ່ງບຽດເນາະ ມັນຈັ່ງແບບຊິໄດ້ເປັນຜູ້ໃຫຍ່ຂຶ້ນເດ້. ຖ້າເຮົາໄປມີຄອບມີຄົວຕອນນີ້ ມັນກະຊິບໍ່ໄດ້ເດ້ ເຮົາຍັງບໍ່ມີຄວາມຮັບຜິດຊອບຫຍັງ ແມ່ນບໍ່ແຫຼະ? ເອົາ ຖ້າໃຫ້ເຮົາໂຕເປັນຜູ້ໃຫຍ່ຂຶ້ນ 20 ປາຍປີກ່ອນເນາະ ເຮົາຈັ່ງຄິດເລື່ອງເອົາລູກເອົາເມຍເດີ. ເອົາ ພີ່ນ້ອງເອີຍ ຈັ່ງໃດກໍຢ່າແຫຼະພີ່ນ້ອງເອີຍ ເຮົາກໍຊິແນະນຳເພິ່ນໄປເລື້ອຍໆຫັ້ນແຫຼະພີ່ນ້ອງ. ທັງລູກຊ່າງກໍຊ່ອຍຂະໜາດພຸ້ນ. ໂອ້ ຄັກລະບາດ. ອັນນີ້ເຮັດບັນໄດໄດ້ເນາະ ໄມ້ຕົວນີ້ເນາະ ເຮັດບັນໄດເນາະ. ເຮັດບັນໄດກາດຂຶ້ນພີ່ນ້ອງເອີຍ. ສີ່ແຜ່ນ ຫົກແຜ່ນເນາະ ເຈັດ. ເສີມເຂົ້າໄປອີກ ເສີມເຂົ້າໄປເລື້ອຍໆ. ເພິ່ນກໍຈະເສີມແບບ ເສີມເສັ້ນເຂົ້າໄປພີ່ນ້ອງເອີຍ ໃຫ້ມັນຖີ່ໆແດ່ເພິ່ນວ່າ ຈະໄດ້ຍ່າງບໍ່ໄດ້ລຸພີ່ນ້ອງເນາະ. ເອົາບໍ່? ເສີມເຂົ້າໄປເລື້ອຍໆ ພີ່ນ້ອງເອີຍ ແໜ້ນໜາຢູ່ດອກພີ່ນ້ອງເອີຍ. ແມ່ນ ເອີ ສະບາຍດີເດີ ບ່າວພອນເດີ. ເອົ້າ ພີ່ນ້ອງເອີຍ ເພິ່ນ ບ່າວພອນກໍຊື້ຕະປູມາແລ້ວ ຊິໄດ້ຂຶ້ນໂຄງຫຼັງຄາເນາະ. ໂດຍ ໂດຍ ໂດຍ. ເອົ້າ ບໍ່ ເພິ່ນເອົາມາຂາຍຊື່ໆ ສ້າງກິນຈັກໜ້ອຍນີ້ ໄປກິນນຳກັນບໍ່? ເຮັດອັນເມນູຈັກກະຈັ່ນ ອັນລອຍແຈ່ວ ໂອ້ຍ ແຊບແທ້ໃດ ພີ່ນ້ອງເອີຍ. ບໍ່ໄດ້ເຄີຍກິນເຖິງ ເອີ ໄປລອງກິນນຳກັນບໍ່? ໄດ້ ໄດ້. ເອົ້າ ພີ່ນ້ອງເອີຍ ຈອຍເຮັດອັນນີ້ແລ້ວ ເຮົາຊິໄດ້ໄປກິນ. ຖົງເທົ່າໃດເພິ່ນຂາຍນີ້? ໂອ້ ເພິ່ນຂາຍຖົງລະ 30 ພຸ້ນໃດ ພໍກິນເນາະ. ເອີ ແຕ່ວ່າມື້ອື່ນນີ້ເຮົາຊິພາສູ່ເພິ່ນໄປເອົາກາງຄືນເດ້ ຈັກກະຈັ່ນນີ້. ໂອ້ ເຮັດກິນແຊບໆໂລດບາດນີ້ ພີ່ນ້ອງເອີຍ. ເອົາ ໂອເຄ ເອີ ມີແຕ່ວ່າຊິເລີ່ມມຸງເລີຍເນາະ. ນີ້ ພີ່ນ້ອງເອີຍ ເອົາ ຊິໃຫ້ເພິ່ນທາງຊ່າງຂຶ້ນມຸງກ່ອນ ພີ່ນ້ອງເອີຍ. ເພິ່ນຊິເສີມອັນນີ້ກ່ອນ ເສີມເຂົ້າໄປ ໄປ. ເປັນແນວໃດບາດນີ້? ເອົາເວີຍ ເອົາ ອັນ ສາຍປະທັດ ບໍ່ມີສາຍປະທັດເດີ ນ້ອງເອີຍ. ມັນຫຼາຍຢ່າງແທ້. ໂອ້ຍ ວົງແຕກແລ້ວພີ່ນ້ອງ. ເຮັດເຮືອນເອົາເອີຍນີ້ບໍ່ແລ້ວຈັກເທື່ອ ເສັດເທື່ອບໍ່ ເຫຼືອໄດ້ນີ້ນະ. ເຫຼືອ ເອົາເພິ່ນ ເອົາເພິ່ນ ເອົາລົມໆ ອີກ. ເອີ ເອົາລົງຕ່ຳອີກກໍໄດ້ເດ້. ເອີ ນັ້ນແຫຼະ ມັນຈະໄດ້ກັນ ກັນອັນ ອີຫຍັງວະ ມັນຈະໄດ້ກັນອັນຝົນອີກເນາະ ໄດ້ດີ. ມັນເກີດແລ້ວມັນກໍຊິກະຟືໄດ້. ໂອ້ ແບບເວລາລົມຕີເນາະ. ເອີ ຊຸດໆ ແລ້ວກໍໄດ້. ເກີນບໍ່? ບໍ່ ພໍດີ ພໍດີ ພໍດີແລ້ວ. ເອົາ ເອົາເລີຍ. ເອົາ ຢ່າງນີ້ເດືອນຂອງຄຸນເບິ່ງນະ ລອງຂາຍກ່ອນ ໃຫ້ມັນງາມໆ. ຊ່າງເພິ່ນກໍຈະໄດ້ລົງມື ອັນ ຕອກໄອ້ຕະປູສັງກະສີແຜ່ນແລກ ພີ່ນ້ອງເອີຍ. ນີ້ ເອີ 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 ເຮັດເປັນປ້ານລົມເລີຍກໍໄດ້ເນາະ. ໂອ້ ຄັກແລ້ວເນາະ. ບໍ່ຕົງກັນຫວາ? ຮະ? ຢູ່ນັ້ນແຫຼະ ເຮົາແທກ ເອີ ໄປ ເອົາຄັກເດີ. ເອີ ບໍ່ເປັນຫຍັງ ລອງຕັດໃໝ່. ບ້ຽວໜ້າບ້ຽວຫຼັງເດ້ ສັງກະສີ. ເອີ ມັນລົມພັດ ມັນກໍບ້ຽວແລ້ວ. ເອີ ໃຫ້ວ່າໃຫ້ມັນບ້ຽວເຮັດໄດ້. ໂອ້ ໜາຕີນ. ເອົາ ພີ່ນ້ອງເອີຍ ທາງເຈົ້າຂອງກະຕ໊ອບກໍນັ່ງຍິ້ມເປີ້ຍເລີຍ. ເຈົ້າຂອງກະຕ໊ອບ ຄັ້ງແລກມັ້ງ ສົງໄສຊິໄດ້ກະຕ໊ອບໃໝ່. ຕັ້ງແຕ່ເກີດມາກະຢູ່ແຕ່ໃນດົງໃນປ່າເພິ່ນວ່າ. ເນາະ. ນັ່ງລຸ້ນເລີຍ. ນີ້ພີ່ນ້ອງເອີຍ. ເປັນໃດ ໜັງເຊຍບໍ່? ລຸ້ນວ່າມັນຊິງາມບໍ່ ວ່າກະຕ໋ອບນີ້ນະ ແມ່ນບໍ່? ແມ່ນເພິ່ນວ່າ. ດັບເລີຍຕອນນັ້ນ. ເອົາ ໂອເຄເນາະທຸກຄົນເນາະ ເພິ່ນກະມຸງໄປໄດ້ຄ່ອນຂ້າງຈະເຄິ່ງໜຶ່ງແລ້ວເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກແຜ່ນເນາະພີ່ນ້ອງເນາະ ຫົກແຜ່ນ ຂ້າງລະເຈັດແຜ່ນນີ້ແຫຼະ. ສັງກະສີໜ້າຈະບໍ່ແພງ ບໍ່ພໍແຜ່ນໜຶ່ງນະ. ບໍ່ແມ່ນຊ່າງເຮົາ ຊ່າງເອີຍ ສັງກະສີນີ້ບໍ່ພໍ ບໍ່ພໍ ມັນຂ້າງລະເຈັດແຜ່ນ. ເຮັດແລ້ວພີ່ນ້ອງເອີຍ ຕາມຫຼັກມັນຂ້າງລະເຈັດແຜ່ນເນາະ ຊິເພິ່ນໄລ່ຂ້າງລະຫົກແຜ່ນ 12 ແຜ່ນທັງເບິດເນາະ. ຊື້ມາ ສົງໄສຊິໄດ້ຊື້ເພີ່ມອີກພີ່ນ້ອງເອີຍ. ເອົ້າ ເປັນຫຍັງນະ ຊິໄດ້ບອກທາງອັນບ່າວພອນສະຕູດິໂອພີ່ນ້ອງເອີຍ. ຖືວ່າອັນຄ່ອນຂ້າງຈະເລີຍ 70% ໄປແລ້ວພີ່ນ້ອງເອີຍ ເຮືອນເພິ່ນເນາະ. ນີ້ເນາະທຸກຄົນເນາະ ຊ່າງກະວັດຄຳນວນອອກມາວ່າສັງກະສີຂ້າງລະຫົກແຜ່ນ ເພິ່ນວ່າ ທີ່ແທ້ມັນຂ້າງລະເຈັດແຜ່ນພີ່ນ້ອງເອີຍ. ທັງເບິດກະ 14 ແຜ່ນເນາະ. ນີ້ຖືວ່າໂອເຄກ່ອນພີ່ນ້ອງເອີຍ ເອົາພໍຫຼົບແດດຫຼົບຝົນໄດ້ເນາະ. ທາງຊ່າງກະເລັ່ງມືເຕັມທີ່ຢູ່ພີ່ນ້ອງເອີຍ ຈັດໄປຊຸດໃຫຍ່ເພິ່ນວ່າ. ຂ້າງນີ້ພາເລື້ອຍໆເນາະ ໄມ້ເນາະ ຊ່າງເນາະ. ນີ້ພີ່ນ້ອງເອີຍ ໂອ້ ຖືວ່າໂອເຄພີ່ນ້ອງເອີຍ ຫຼົບແດດຫຼົບຝົນໄດ້ເນາະ. ເອົາ ຊົ່ວຄາວໄປກ່ອນພີ່ນ້ອງເອີຍ ດີກວ່າເພິ່ນໄປນອນໃນຖ້ຳໃນພູ ໃນຕົ້ນໄມ້ອີກເນາະ. ຕອນນີ້ກຳລັງເລີ່ມມຸງໄປຢູ່ສັງກະສີປະມານຫົກແຜ່ນເນາະພີ່ນ້ອງເນາະ ຫົກແຜ່ນ ຫົກແຜ່ນກວ່າ ຫົກແຜ່ນເນາະ ທັງໝົດກະເຈັດແຜ່ນ ຂ້າງໜຶ່ງພີ່ນ້ອງເອີຍ. ສຽງບຶ້ມບຶ້ມບັ້ມ. ເອົາຄັກໆ. ກະຖືວ່າເບິດມື້ເນາະພີ່ນ້ອງເນາະ. ກວ່າຊິແລ້ວນີ້ກະບໍ່ທຳມະດາເດີພີ່ນ້ອງເອີຍເນາະ. ນີ້ ເອົາ ພີ່ນ້ອງເອີຍ ມຸງເສັດຂ້າງໜຶ່ງແລ້ວເນາະ ກະເຫຼືອແຕ່ອີກຂ້າງໜຶ່ງພີ່ນ້ອງເອີຍເນາະ. ເພິ່ນວ່າຍັງອີກຂ້າງໜຶ່ງເນາະ. ທັງເບິດມັນນີ້ມັນຖືກຂ້າງລະເຈັດແຜ່ນແມ່ນບໍ່? ພີ່ນ້ອງເອີຍ ນີ້ ມັນເປັນແນວໃດນະຊ່າງ? ໂອ້ຍ ລືມຕັດຕໍໝໍ້ເສົາອອກເນາະ. ລືມ ໂອ້ຍ ຊ່າງເອີຍເນາະ ພີ່ນ້ອງເອີຍ ນີ້ ກະຕ໊ອບຂອງເຮົາກະດຳເນີນການໄປເລື້ອຍໆ ພີ່ນ້ອງເອີຍ. ຊ່າງເພິ່ນກະບອກວ່າ ໂອເຄ ເພິ່ນວ່າ ໃຈເຢັນ ໄດ້ຢູ່ດອກ ເພິ່ນວ່າ ໄດ້ຢູ່ ເພິ່ນວ່າ ແນ່ນອນ ເພິ່ນບອກ. ທາງຊ່າງເພິ່ນກະຄ່ອຍໆເຮັດໄປ ເພິ່ນວ່າ ຊ້າແຕ່ອອກມາງາມເນາະ ມັນຈະດີກວ່າ ເພິ່ນວ່າ ໄວແຕ່ອອກມາແບບບໍ່ໄດ້ມາດຕະຖານ ມັນກະບໍ່ໂອເຄໄດ໋ ຊ່າງເພິ່ນວ່າ ບໍ່ຮັບປະກັນໄດ໋ໂຕນັ້ນເນາະ ຊ່າງເນາະ. ປະກັນ ຮັບປະກັນ. ໂອ້ຍເນາະ ພີ່ນ້ອງເອີຍ. ເອົ້າ ທາງນີ້ກະເລື່ອຍເປັນເລື່ອຍ ສູ້ໆໆໆ. ນກໍຊິແບບນີ້ແຫຼະ. ເອົ້າ ໂອເຄເນາະທຸກຄົນເນາະ ບາດນີ້ກະຍັງອີກຂ້າງໜຶ່ງພີ່ນ້ອງເອີຍ ທາງຊ່າງເພິ່ນກະຊິໄດ້ມຸງອີກຂ້າງໜຶ່ງ ກໍຈະໄດ້ເຂົ້າທີ່ເຂົ້າທາງແລ້ວພີ່ນ້ອງເອີຍ ບາດນີ້ເນາະ ເຮັດໄປເລື້ອຍໆ. ເອົາເບີ ສະບາຍດີກ່ອນ. ສະບາຍດີ. ໂດຍ ໂດຍ ເອົາ ສະບາຍດີເນາະພີ່ນ້ອງເອີຍ ເບີກໍຈະໄດ້ມາຊ່ອຍທາງຊ່າງເພິ່ນໜ້ອຍໜຶ່ງພີ່ນ້ອງເອີຍ. ນີ້ຂ້າງໜຶ່ງ ຂ້າງໜຶ່ງແລ້ວເຮົາຈະໄດ້ແອ້ມຝາແຖບເລີຍພີ່ນ້ອງນະ. ຖ້າແອ້ມເສັດກໍຈະໄດ້ເຮັດປະຕູໜ້າຕົງໜ້າຕ່າງ ກະຊິເສັດເນາະ. ໂອ້ ອາຢາ ແບບນີ້ນອນໄດ້ຢູ່ບໍ່? ເປັນແນວໃດ? ສ້າງກໍໄດ້. ເອົາ ພີ່ນ້ອງເອີຍ ການປຸກຕ໊ອບກໍດຳເນີນຕໍ່ໄປເລື້ອຍໆ ພີ່ນ້ອງເອີຍ. ທາງຊ່າງກໍໄດ້ຕອກສັງກະສີເປັນແຜ່ນທີສອງຂ້າງນີ້ ພີ່ນ້ອງເອີຍ. ອັບເດດໃຫ້ທຸກຄົນໄດ້ເບິ່ງ. ໂອ້ ການເຮັດກະຕ໊ອບນີ້ກໍບໍ່ແມ່ນຂອງງ່າຍ ພີ່ນ້ອງເອີຍ. ເບິ່ງຄັກແລ້ວ ໃຊ້ເວລາຕັ້ງແຕ່ເຊົ້າຈົນຄ່ຳ ພີ່ນ້ອງເອີຍ. ຮູ້ສຶກວ່າຈະມີສາຍຝົນປ່ອຍໆລົງມາເນາະ. ບັນຍາກາດ ສາຍຝົນປ່ອຍໆ ພີ່ນ້ອງເອີຍ. ນີ້ ໂອ້ຍ ຝົນກໍຊິຕົກແລ້ວ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຊິເປັນມື້ວັນຈັນເນາະ ພີ່ນ້ອງເອີຍ ຈັ່ງຊິໄດ້ຂຶ້ນເຮືອນ ເພາະວ່າທາງຜູ້ໃຫຍ່ເພິ່ນວ່າ ໃຫ້ຂຶ້ນວັນຈັນເດີລູກ ຂົນເຂົ້າຂອງມາໃສ່ ພີ່ນ້ອງເອີຍ ບອກທາງອາເວີຍ. ກໍເລີຍວ່າພໍດີເຮົາແລ້ວນີ້ກໍພໍດີເປັນມື້ອື່ນເນາະ ພີ່ນ້ອງເອີຍ ຈະໄດ້ຂົນເຂົ້າຂົນຂອງມາໃສ່ ພີ່ນ້ອງເອີຍ. ໂອເຄ. ໃກ້ຈະເສັດລະພີ່ນ້ອງ ຫຼັງຈາກໃຊ້ເວລາທັງວັນ ພີ່ນ້ອງເອີຍ ເພື່ອເສັດແລ້ວນີ້ກໍບໍ່ແມ່ນທຳມະດາ ພີ່ນ້ອງເອີຍ. ເບິ່ງດູ ຕາເວັນຊິຕົກດິນລະ ພີ່ນ້ອງເອີຍ. ສົງໄສມື້ອື່ນຊິເສັດ ເພິ່ນວ່າ ເພາະວ່າມື້ອື່ນກໍພໍດີເລີຍ ພີ່ນ້ອງເອີຍ ພໍດີເປັນວັນຈັນ ພໍດີທາງຜູ້ໃຫຍ່ເພິ່ນແນະນຳມາວ່າໃຫ້ມາຂຶ້ນວັນຈັນ ພີ່ນ້ອງເອີຍ ເປັນອອກໃໝ່ສາມຄ່ຳ ພີ່ນ້ອງເອີຍ. ມັນຈະເປັນມື້ເລີກງາມຍາມດີ ພີ່ນ້ອງເອີຍ. ກໍຖືວ່າມື້ນີ້ກະເສັດສ່ຳນີ້ກ່ອນ ພີ່ນ້ອງ ເພິ່ນວ່າ ກໍໜ້າຊິແບບມຸງກ່ອນເນາະ ແລ້ວກະທີ່ເຫຼືອກະຊິໄດ້ໃສ່ຝາແຖບທີຫຼັງ ແລ້ວກະມຸງອີກມື້ອື່ນກະພໍດີເສັດສົມບູນນະ ກະວ່າ. ແຕ່ມື້ນີ້ມັນບັນຍາກາດກະ ພີ່ນ້ອງເອີຍ ຄ່ອຍຄ່ຳລົງແລງ ໃກ້ຊິຕົກດິນແລ້ວ ພີ່ນ້ອງເອີຍ. ນີ້ ຕາເວັນກໍໄດ້ ຈັ່ງໃດກໍສູ້ໄປເບິດມື້ ພີ່ນ້ອງເອີຍ ສູ້ໄປນຳຊ່າງເພິ່ນ ພີ່ນ້ອງເອີຍ. ຕິດຕາມເບິ່ງໄປເລື້ອຍໆ ພີ່ນ້ອງ. ມັນເປັນແບບຄ້າຍໆ ຄືວ່າມັນເປັນໄມ້ກົມ ພີ່ນ້ອງເອີຍ ເຮັດຫຍັງຕອກສັງກະສີຫຍັງແດ່ ມັນກໍຊິຍາກແດ່ເນາະ ພີ່ນ້ອງເນາະ. ມັນບໍ່ຄືໄມ້ຫຼ່ຽມເນາະ ເວລາເຮົາຕອກສັງກະສີຫຍັງມັນກໍຊິໄວຂຶ້ນເນາະ ເພາະວ່າທຸກໆຂັ້ນຕອນມັນກໍຍາກແຮງອີ່ຫຼີ ພີ່ນ້ອງເອີຍເນາະ. ນີ້ ເພາະວ່າຕອກສັງກະສີນີ້ ຮູ້ສຶກວ່າຈະຍາກເລີຍ ເຫັນເພິ່ນເຮັດ ພີ່ນ້ອງເອີຍ ເພາະວ່າເພື່ອຊິຕອກເຂົ້າໄມ້ແຕ່ລະອັນນີ້ກໍບໍ່ແມ່ນທຳມະດາ ພີ່ນ້ອງເອີຍ. ໄມ້ກະບໍ່ແມ່ນໄມ້ຊື່ເນາະ ໄມ້ມັນບໍ່ຄ່ອຍຕົງກັນ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ. ນີ້ພີ່ນ້ອງ ໃກ້ຊິສຳເລັດແລ້ວ ຍັງອີກ ຂາດສັງກະສີຢູ່ສອງແຜ່ນ. ທາງຊາວບ້ານເພິ່ນກໍມາເບິ່ງພີ່ນ້ອງເອີຍ. ນີ້ ເອົາກະເບັນ ກະເບັນ ຮະ ນີ້ນະ ຮະ ອະໄລ ນີ້ນະທຸກຄົນເນາະ ທາງຊ່າງກໍລົງມືເຮັດໄປເລື້ອຍໆເນາະ. ເມື່ອຍ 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 ແມ່ນບໍ່? ອົດເອົາ ອົດເອົາ ຍັງອີກສອງແຜ່ນ ສາມແຜ່ນ ຊິແລ້ວແລ້ວແຫຼະ. ສູ້ໆ ຊ່າງ ອັນແມ່ ຊິແລ້ວໄດ້ລະ. ເອົາອີກສອງແຜ່ນ ສາມແຜ່ນບໍ່? ຈັກແຜ່ນແລ້ວນີ້? ໝົດແລ້ວນີ້. ພີ່ນ້ອງ ທັງບ່າວເບີຍກັບບ່າວບິກກໍຈະໄດ້ພາກັນໄປເອົາສັງກະສີໃໝ່ອີກສາມແຜ່ນ ພີ່ນ້ອງເອີຍ. ເອົາ ນັ້ນນະ ເພາະຍັງຂາດອີກສາມແຜ່ນ ພີ່ນ້ອງເອີຍ. ແລກໆວ່າສອງ ທາງຊ່າງອະຄຳນວນຜິດວ່າ. ປາດໂທ້ ເບິ່ງໜ້ອຍໆ ຮະ ສັງກະສີເປືອງເນາະ. ພີ່ນ້ອງເອີຍ ທາງຊ່າງກໍທຳເຕັມທີ່ ພີ່ນ້ອງເອີຍ. ບັນຍາກາດກໍຄ່ອຍຄ່ຳລົງແລງ ພີ່ນ້ອງເອີຍ. ທຳເຕັມທີ່ຂະໜາດເນາະ ຖືວ່າຍອມຮັບວ່າເພິ່ນກໍບໍ່ໄດ້ຢຸດເນາະ ພີ່ນ້ອງເນາະ. ເພາະວ່າມັນເປັນໄມ້ກົມຕອກສັງກະສີ ມັນກໍຊິຍາກແດ່ ພີ່ນ້ອງເອີຍ. ຍັງອີກສອງແຜ່ນ ພີ່ນ້ອງເອີຍ. ປາດໂທ້ ພີ່ນ້ອງເອີຍ ແລ້ວເຮົາກໍຊິໄດ້ໄປສອບຖາມຊ່າງເພິ່ນວ່າເປັນແນວໃດ ພີ່ນ້ອງເອີຍ. ນີ້ເນາະທຸກຄົນເນາະ ຊ່າງເພິ່ນກໍວ່າ ເປັນໄດຊ່າງ ເຕັມທີ່ບໍ່? ເຮັດເບິດມື້ເນາະ ເບິດມື້ກໍຍັງບໍ່ແລ້ວ. ໂອ້ຍເນາະ ຊ່າງເອີຍ. ເອົ້າ ກໍບໍ່ເປັນຫຍັງດອກ ອາເບີຍກໍບໍ່ທັນໄດ້ຂຶ້ນນອນດອກ ອັນມື້ນີ້ ເພາະວ່າມື້ອື່ນໃຫ້ເປັນມື້ງາມຍາມດີ. ເອົາ 3 ຄ່ຳ ເອົ້າ ຄືວ່າຂຶ້ນເຮືອນເລີຍກໍວ່າແມ່ນເນາະ ຂຶ້ນກະຕ໊ອບໃໝ່ ພີ່ນ້ອງເອີຍ. ເອົ້າ ຈັ່ງໃດກະບໍ່ມີຫຍັງ ພີ່ນ້ອງເອີຍ. ມື້ນີ້ທາງຊ່າງເພິ່ນກະທຳເຕັມທີ່ແລ້ວ ເພິ່ນວ່າຊິລົບ ເພິ່ນນີ້ ຊິຕອກກະຍັງ ຊິລົບກະຍັງ ໃຫ້ມັນຮຽບຮ້ອຍເລີຍ ພີ່ນ້ອງເອີຍ. ເອົາ ໂອເຄ ທຸກຄົນ ໄປເບິ່ງໄປລຸ້ນກັນ. ນີ້ເນາະ ດຽວລົບມຸງຫຼັງຄາແລ້ວ ລົບແລ້ວກໍຊິໄດ້ຢຸດກ່ອນ ພີ່ນ້ອງເອີຍ. ມື້ອື່ນຈັ່ງຊິໄດ້ຊ້ຳເຊົ້າຄືແອ້ມ ແລະ ປູພື້ນຕໍ່ໄປເນາະ. ໂອເຄ ເອົາ ພີ່ນ້ອງເອີຍ ກໍຊິໄດ້ເສັດແລ້ວເນາະ. ເປັນໃດ ບາດມືເບິດແຫຼະ. ເບິ່ງ ພີ່ນ້ອງເອີຍ ຊ່າງເພິ່ນກໍເມື່ອຍແຫຼະ ມັນຍາກ ພີ່ນ້ອງເອີຍ. ເອົາ ຊິແລ້ວແລ້ວແຫຼະ ພີ່ນ້ອງເອີຍ. ກໍຄືວ່າມື້ອື່ນນີ້ພໍດີເລີຍ ເປັນມື້ອອກໃໝ່ 3 ຄ່ຳ ພີ່ນ້ອງເອີຍ. ຈະໄດ້ຮຸບເຂົ້າຮຸບຂອງຂຶ້ນມາຢູ່ໄດ້ເລີຍ ພີ່ນ້ອງເອີຍ. ເອົາ ມື້ນີ້ກໍຄ່ຳແລ້ວ ຕາເວັນຄ່ອຍຄ່ຳລົງແລງແລ້ວ ພີ່ນ້ອງເອີຍ. ໂອເຄເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ກໍຈະໄດ້ຕິດຕາມກັນຕໍ່ໄປ ມື້ອື່ນກໍພໍດີຈະເປັນມື້ວັນຈັນ ພີ່ນ້ອງເອີຍ. ມື້ເລີກງາມຍາມດີ ກໍຈະໄດ້ເຂົ້າມາເອົານ້ອງອາເວີຍມາຢູ່ໄດ້ທັນທີ ພີ່ນ້ອງເອີຍ. ໂອເຄ ໄປຕິດຕາມຄລິບຕໍ່ໄປມື້ອື່ນ ພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.